ວດພົບ ແລະ ຍຶດເຮໂຣອິນ 8 ກິໂລກຣາມ ໃນຊອງເຄື່ອງປຸງອາຫານ ຢູ່ສະໜາມບິນສາກົນວັດໄຕ. ກະຊວງການເງິນລາຍງານວ່າ ວັນທີ 27 ຕຸລາ 2025 ເວລາ 11 ໂມງ 30 ນາທີ ເຈົ້າໜ້າທີ່ພາສີ ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ ແລະ ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນເອັກຊະເລຂອງສະໜາມບິນວັດໄຕອາຄານສາກົນ ໄດ້ກວດກາກະເປົາເດີນທາງຂອງຄົນສັນຊາດປະເທດໄຕ້ຫວັນ ອາຍຸ 28 ປີ ເພດຊາຍໜຶ່ງຄົນ ທີ່ສົງໄສວ່າມີສານເສບຕິດ. ຜ່ານການກວດກາ ພົບເຫັນຢາເສບຕິດປະເພດເຮໂຣອິນ ນ້ຳໜັກ 8 ກິໂລກຣາມ ທີ່ໄດ້ຊຸກເຊື່ອງໃສ່ໃນຊອງເຄື່ອງປຸງອາຫານ ຢູ່ໃນກະເປົາເດີນທາງ ທີ່ຈະເດີນທາງອອກໄປໄຕ້ຫວັນ. ດັ່ງນັ້ນ, ເຈົ້າໜ້າທີ່ພາສີຈຶ່ງໄດ້ສືບສວນສອບສວນເອົາຄຳໃຫ້ການເບື້ອງຕົ້ນ ພ້ອມເຮັດບົດບັນທຶກ ຍຶດຂອງກາງ ແລ້ວສົ່ງມອບຄະດີດັ່ງກ່າວ ຂອງກາງ ພ້ອມຜູ້ຖືກຫາ ມອບໃຫ້ເຈົ້າໜ້າທີ່ຕຳຫຼວດ ກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ເພື່ອນຳໄປດຳເນີນຄະດີຕາມລະບຽບກົດໝາຍ.